ມາ ເຮົາມາວິເຄາະຕະຫຼາດທອງຄຳນຳກັນ ວັນອາທິດ ວັນທີ 12 ຕຸລາຄົມເນາະ. ບັນຍາກາດຕອນເຊົ້ານີ້ເນາະ ສົງຄາມກໍເກີດ ຮ້ານຄ້າເນາະ. ເຮົາມາວິເຄາະຕະຫຼາດທອງຄຳວັນທີ 12 ເດືອນ 10 ຕຸລານີ້ເນາະ ຄືວິເຄາະຕະຫຼາດທອງຄຳວັນທີ 13 ຫາວັນທີ 17 ຕຸລາຄົມນີ້ ທີ່ຈະມີການເປີດຕະຫຼາດຄືວັນຈັນຕອນ 5 ໂມງເຊົ້າ. ອັນນີ້ຄືວັນອາທິດ ເຮົາມາວິເຄາະເບິ່ງວ່າຕະຫຼາດຈະເປັນແນວໃດເນາະ. ຄືທອງຄຳນີ້ຈຸດສູງສຸດຢູ່ທີ່ 1,000 ເນາະ 1,900 ເນາະ ຈຸດສູງສຸດທີ່ມັນຂຶ້ນເນາະ 4,959 ໂດລາເນາະ. ອັນນີ້ຄືຈຸດສູງສຸດຕະຫຼາດທອງຄຳໂລກເນາະ ທີ່ມັນຂຶ້ນໄປຈຸດສູງສຸດໂຕນີ້ເນາະ 1,059 ໂດລາ. ແລ້ວຈຸດມັນຫຍໍ້ລົງມາຕ່ຳສຸດກໍຄືຈຸດຢູ່ລຸ່ມນີ້ເນາະ ຈຸດຢູ່ລຸ່ມນີ້ ທີ່ມັນຫຍໍ້ລົງມາຕ່ຳສຸດກໍຄື 3,900 ທີ່ມັນລົງມາຕ່ຳສຸດກໍຄືຢູ່ຈຸດນີ້ 3,944 ໂດລາເນາະ ທີ່ມັນລົງມາຕ່ຳສຸດ. ຕອນນີ້ຄືທອງຄຳຢູ່ທີ່ຕະຫຼາດທີ່ປິດຈະຢູ່ 4,010 ໂດລາເນາະ. ຖ້າຢືນຢູ່ 4,000 ໂດລາ ແນ່ນອນຕະຫຼາດ all time high ອີກຄັ້ງໜຶ່ງ ຫຼືວ່າບິນອີກຄັ້ງໜຶ່ງເນາະ. ຈາກສາເຫດກໍຄື ໜຶ່ງ ຕາມນີ້ເນາະ ທີ່ວິເຄາະມາ ມີໂອກາດທີ່ຈະບິນອີກຄັ້ງໜຶ່ງ. ເປົ້າໝາຍເນາະ ຄືຖ້າມັນຢືນໄດ້ 4,000 ໂດລາ ມັນຈະໄປ all time high ອີກ 4,092 ໂດລາເນາະ. ເງິນບາດເນາະ ຖ້າເປັນເງິນບາດນີ້ປະມານ 62,000 ຫາ 63,500 ບາດ. ຖ້າເງິນກີບກໍ 35 ລ້ານ ຫາ 45 ລ້ານ ແນ່ນອນເນາະ ເຫັນກັນແນ່ນອນເນາະ ອາທິດນີ້ເນາະ. ສາເຫດຍ້ອນວ່າທອງຄຳຈະຂຶ້ນຄື ໜຶ່ງ ເຫດຜົນກໍສົງຄາມການຄ້າພາສີອາເມລິກາກັບຈີນນີ້ງັດກັນອີກແລ້ວເນາະ. ສົງຄາມການຄ້ານີ້ເຮັດໃຫ້ທອງຄຳນີ້ຂຶ້ນ all time high ແນ່ນອນເນາະ ສົງຄາມການຄ້ານີ້ ເພາະວ່າເກັບພາສີນີ້ຕອບໂຕ້ກັນຢ່າງມະຫາສານເນາະ. ອາເມລິກາຈະເກັບພາສີຈາກຈີນ 100% ແລ້ວກໍຈີນກໍຕອບໂຕ້ເກັບພາສີ ຄືວັນທີ 14 ຕຸລານີ້ ເກັບພາສີຈາກສິນຄ້າທຽບທ່າເຂົ້າເຮືອຈີນນີ້ 25% ເນາະ ຕາມຂ່າວ. ສອງ ແມ່ນສະຫະລັດ shutdown ກໍຄືສະຫະລັດປິດໃນການທຳງານ. ອັນນີ້ກໍເຮັດໃຫ້ມີການເຮັດໃຫ້ທອງຄຳນີ້ເຕີບໂຕ ຫຼືວ່າຂຶ້ນຢ່າງມະຫາສານເນາະ. Shutdown ໃນສະຫະລັດ shutdown ຫຼືປິດການທຳງານຂອງພາກລັດຖະບານ ງົບປະມານບໍ່ຜ່ານເນາະ. ສາມ ແມ່ນສົງຄາມຣັດເຊຍຢູເຄຣນຍັງເກີດຂຶ້ນເນາະ ຫຼືວ່າສົງຄາມນີ້ຍ້ອນວ່າຮຸນແຮງເນາະ ໂລກເຮົາສ່ຽງ ກໍເຮັດໃຫ້ຄົນໄປຖືສິນຊັບທີ່ປອດໄພເນາະ ປອດໄພກໍຄືທອງຄຳ ເຮັດໃຫ້ມີລາຄາຢູ່ເໝືອນເກົ່າ ເພາະວ່າຮັກສາລາຄາ ຫຼືວ່າຮັກສາເງິນເຟີ້ເນາະ. ອັນນີ້ຄືຕະຫຼາດທອງຄຳຂອງວັນສຸກຜ່ານມາເນາະ ປິດແມ່ນ 4,010 ໂດລາ ຈຸດສູງສຸດແມ່ນ 4,059 ໂດລາເນາະ ຈຸດສູງສຸດ all time high 4,059 ໂດລາ ເກືອບ 60 ໂດລາ ແລ້ວກໍຫຍໍ້ລົງມາຕ່ຳສຸດກໍຄື 3,044 ໂດລາເນາະ ຫຍໍ້ມາຕ່ຳສຸດ ມີໂອກາດຈະຂຶ້ນໄປ all time high ອີກຄັ້ງໜຶ່ງເນາະ. ແຕ່ກໍໃຫ້ລະວັງເນາະ ຖ້າທອງຄຳຂຶ້ນຫຼາຍ ມັນກໍຈະມີການພັກໂຕ ຫຼືວ່າຫຍໍ້ໂຕເນາະ ຕາມທີ່ວິເຄາະມາປະມານນີ້ເນາະ. ຈຸດສູງສຸດແມ່ນ 4,059 ໂດລາ ຫຍໍ້ຕ່ຳສຸດກໍຄື 3,944 ໂອກາດດີ ຖ້າຫຍໍ້ລົງມາອີກແຮ່ງດີເນາະ ຫຍໍ້ລົງມາຮອດປະມານ 4,900 ມີໂອກາດດີຫຼາຍຄົນຊື້ຂຶ້ນຕາມເທຣນ ແນະນຳເນາະ ຊື້ຂຶ້ນຕາມເທຣນ. ວັນເສົາວັນທິດເຮົາເບິ່ງຢູ່ໃສ ຕະຫຼາດປິດເນາະ ເພາະວ່າເຮົາສາມາດເບິ່ງໄດ້ຢູ່ໃນ Binance ຕະຫຼາດປິດເນາະ. ອັນນີ້ເຮົາຈະຮູ້ Binance ກໍຄື PAXG ນີ້ເປັນທອງຄຳເນາະ ອັນນີ້ເປັນທອງຄຳຂອງທີ່ທຽບກັບຢູ່ໃນ Binance ມື້ນີ້ຍັງຂຶ້ນໄປເນາະ ບວກໄປອີກ 4,009 ໂດລາເນາະ ວ່າໃນມັນກໍລົງມາໜ້ອຍໜຶ່ງເນາະ ຄືຕະຫຼາດຫຸ້ນລ່ວງ ມັນກໍລ່ວງນຳເນາະ ທອງຄຳ ແຕ່ມັນກໍກັບໂຕຂຶ້ນໄວເຕີບເນາະ ທອງຄຳນີ້. ອັນນີ້ຄືເຮົາສາມາດເບິ່ງວັນເສົາວັນທິດເນາະ ອັນນີ້ເຄັດລັບໜຶ່ງທີ່ສາມາດຕິດຕາມການວິເຄາະຕະຫຼາດທອງຄຳ ເມື່ອຖືກປິດວັນເສົາວັນທິດ ເຮົາສາມາດຕິດຕາມເບິ່ງ. ອັນນີ້ເປັນເຄັດລັບໜຶ່ງເນາະ ເປັນທອງຄຳ ອັນນີ້ກໍເປັນທອງຄຳ ທຽບກັບທອງຄຳລາຄາຄຳເນາະ. ຂໍ້ມູນ ດຽວຊິໃຫ້ເບິ່ງຂໍ້ມູນ ຢູ່ໃນລະດັບທີ 56 ເນາະ. ອັນນີ້ທຽບກັບທອງຄຳ ຫຼຽນທອງຄຳຢູ່ໃນແອັບ Binance ເນາະ PAXG ຖ້າມັນທຽບຢູ່ໃນຕະຫຼາດເນາະ ຕະຫຼາດ Forex ຫຼືວ່າຕະຫຼາດຂອງ Exness ກໍຄື XAU USDT ເນາະ. ອັນນີ້ຄືຕະຫຼາດທົ່ວໂລກທີ່ເຂົານິຍົມໃຊ້ໃນການຊື້ຂາຍທອງຄຳ. ອັນນີ້ເປັນຂໍ້ມູນເນາະ ບໍ່ໄດ້ມີການຊັກຊວນເນາະ ອັນມີການແບ່ງປັນ ພຽງແຕ່ແບ່ງປັນຄວາມຮູ້. ຫາກວ່າຜູ້ໃດກ້າລົງທຶນກໍລົງທຶນເນາະ ມີຄວາມສ່ຽງ ການລົງທຶນມີຄວາມສ່ຽງນະ. ຫາກວ່າຜູ້ໃດກໍລົງທຶນກໍໃຫ້ລະມັດລະວັງໃນການບໍລິຫານທຶນ ແລະກໍພອດຂອງຕົວເອງ ບໍ່ໃຫ້ຂາດທຶນ ຂາດທຶນກໍຂາດທຶນໜ້ອຍທີ່ສຸດ. ຄວນຕັ້ງ TP ແລ້ວກໍ SL ເນາະ SL ໝາຍເຖິງຈຸດຂາດທຶນເນາະ TP ໝາຍເຖິງຜົນກຳໄລ. ລຸຍນຳກັນເນາະ ວັນຈັນມື້ອື່ນລຸ້ນນຳກັນ ວັນຈັນ 5 ໂມງເຊົ້າຕະຫຼາດເປີດ. ອັນນີ້ຄືທອງຄຳ ວິເຄາະທອງຄຳໃນອາທິດໜ້າ ວັນທີ 13 ຫາວັນທີ 17 ຕຸລາຄົມນີ້. ເອົາ ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມນຳກັນ ລຸ້ນນຳກັນເນາະ. ຕະຫຼາດທອງຄຳມັນຈະໄປທາງໃດເນາະ ຈະຂຶ້ນ go to the moon ຫຼືວ່າຈະລົງເນາະ. ຕາມວິເຄາະຄື 99% ຄືຂຶ້ນແນ່ນອນ ເພາະວ່າສາເຫດ ຫຼາຍສາເຫດເນາະ ທີ່ກ່າວມານີ້ເນາະ. ທັກທາຍສະບາຍດີເນາະ ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມນຳກັນເດີ ຕະຫຼາດທອງຄຳເນາະ. ລຸຍນຳກັນ ຈຸດສູງສຸດນີ້ລະ.